ພະທຳຮາບາກຸກ ຄຳນຳ. ຕໍ່ໄປນີ້ແມ່ນຖ້ອຍຄຳ ຊຶ່ງພະເຈົ້າໄດ້ເປີດເຜີຍໃຫ້ແກ່ຜູ້ທຳນວາຍຮາບາກຸກ ໃນຕອນປາຍຂອງສະຕະວັດທີ 7 ກ່ອນຄຣິສຕະຈັກກະລາດ, ຄືໃນສະໄໝທີ່ພວກບາບິໂລນໄດ້ຄອງອຳນາດ. ເພິ່ນຖືກປະຊາຊົນທີ່ໂຫດຫ້ຽມເຫຼົ່ານີ້ລົບກວນເພິ່ນຢ່າງໜັກ, ແລະ ເພິ່ນໄດ້ຖາມອົງພະຜູ້ເປັນເຈົ້າວ່າ, ດ້ວຍເຫດໃດພະອົງຈຶ່ງມິດງຽບຢູ່ ໃນເມື່ອພວກເຂົາທຳລາຍປະຊາຊົນຜູ້ທີ່ຊອບທຳກວ່າພວກເຂົາ? ຄືຢູ່ໃນບົດທີ 1 ຂໍ້ທີ 13. ອົງພະຜູ້ເປັນເຈົ້າໄດ້ຕອບວ່າ, ພະອົງຈະດຳເນີນການຕາມເວລາອັນສົມຄວນຂອງພະອົງເອງ, ແລະ ໃນລະຫວ່າງເວລາດຽວກັນນັ້ນ, ຄົນທີ່ຊອບທຳຈະມີຊີວິດຢູ່, ດ້ວຍວ່າພວກເຂົາສັດຊື່ຕໍ່ພະເຈົ້າ, ຄືຢູ່ໃນບົດທີ 2 ຂໍ້ທີ 4. ສ່ວນທີ່ເຫຼືອໃນພະທຳນີ້ແມ່ນຄຳທຳນວາຍກ່ຽວກັບເຄາະກຳຂອງຄົນອະທຳ ແລະ ມ້ວນທ້າຍດ້ວຍເພງສັນລະເສີນເຖິງຄວາມຍິ່ງໃຫຍ່ຂອງພະເຈົ້າ ທີ່ບັນລະຍາຍອອກເປັນກາບກອນແຫ່ງຄວາມເຊື່ອຟັງ ຊຶ່ງບໍ່ດັບສູນເປັນຈັກເທື່ອ. ບົດທີ 1 ຂໍ້ທີ 1. ຕໍ່ໄປນີ້ແມ່ນຖ້ອຍຄຳທີ່ໄດ້ເປີດເຜີຍແກ່ຜູ້ທຳນວາຍຮາບາກຸກ. ຮາບາກຸກຮ້ອງທຸກເຖິງຄວາມບໍ່ເປັນທຳ. ຂໍ້ທີ 2. ຂ້າແດ່ພະເຈົ້າຢາເວ, ຂ້ານ້ອຍຈະຕ້ອງຮ້ອງຂໍໃຫ້ພະອົງຊ່ວຍເຫຼືອດົນປານໃດ, ກ່ອນພະອົງຈະສະດັບຮັບຟັງຂ້ານ້ອຍ, ກ່ອນທີ່ພະອົງຈະຊ່ວຍຊູພວກຂ້ານ້ອຍໃຫ້ພົ້ນຈາກການທາລຸນ? ຂໍ້ 3. ເປັນຫຍັງພະອົງຈຶ່ງເຮັດໃຫ້ຂ້ານ້ອຍເຫັນຄວາມເດືອດຮ້ອນເຊັ່ນນີ້? ພະອົງທົນເບິ່ງການກະທຳອັນຊົ່ວຊ້າເຊັ່ນນີ້ໄດ້ຢ່າງໃດ? ການທຳລາຍ ແລະ ການທາລຸນອ້ອມຮອບຂ້ານ້ອຍຢູ່, ທັງການສູ້ຮົບຕະຫຼອດການວິວາດກັນກໍມີຢູ່ທຸກແຫ່ງທຸກຫົນ. ຂໍ້ 4. ກົດບັນຍັດຖືກຍໍຫຍັນ ແລະ ຄວາມຍຸຕິທຳກໍບໍ່ມີເລີຍ. ຄົນອະທຳເອົາປຽບຄົນຊອບທຳ, ເພາະເຫດນັ້ນຄວາມຍຸຕິທຳຈຶ່ງຖືກບິດເບືອນ. ອົງພະຜູ້ເປັນເຈົ້າຕອບຄຳຮ້ອງທຸກ. ຂໍ້ທີ 5. ແລ້ວອົງພະຜູ້ເປັນເຈົ້າກໍກ່າວແກ່ປະຊາຊົນຂອງພະອົງວ່າ, ຈົ່ງຄອຍເຝົ້າເບິ່ງຊົນຊາດທັງຫຼາຍທີ່ຢູ່ອ້ອມຮອບພວກເຈົ້າ, ແລະ ພວກເຈົ້າກໍຈະປະຫຼາດໃຈໃນສິ່ງທີ່ພວກເຈົ້າເຫັນ. ເຮົາກຳລັງຈະເຮັດໃນສິ່ງທີ່ພວກເຈົ້າຈະບໍ່ເຊື່ອ ເມື່ອພວກເຈົ້າໄດ້ຍິນກ່ຽວກັບເລື່ອງນັ້ນ. ຂໍ້ 6. ເຮົາກຳລັງນຳພວກບາບິໂລນ, ຄືຄົນທີ່ໂຫດຮ້າຍ ແລະ ໃຈໂຫດຫ້ຽມມາຄອງອຳນາດ. ພວກເຂົາກຳລັງຍົກທັບອອກໄປຍຶດ ແລະ ຄອບຄອງປະເທດທັງຫຼາຍທົ່ວໂລກ. ຂໍ້ 7. ພວກເຂົາສ້າງຄວາມຢ້ານກົວ ແລະ ຄວາມສັບສົນວຸ່ນວາຍຂຶ້ນ, ໂດຍເປັນຜູ້ອອກກົດໝາຍ ແລະ ໃຊ້ກົດໝາຍເອງ. ຂໍ້ 8. ມ້າຂອງພວກເຂົາຊຶ່ງກຳລັງອຶດຫິວເຫຍື່ອກໍແລ່ນໄວກວ່າເສືອດາວ, ທັງຮ້າຍກາດກວ່າໝາໃນ. ທະຫານຂອງພວກເຂົາຂີ່ມ້າຫອບມາແຕ່ດິນແດນໄກ. ກີບຕີນມ້າຂອງພວກເຂົາກະທື່ບພື້ນດິນ. ພວກມັນຈະລົງກິນເຫຍື່ອເໝືອນດັ່ງນົກອິນຊີ. ຂໍ້ 9. ກອງທັບຂອງພວກເຂົາບຸກໜ້າເຂົ້າມາຄອບຄອງຢ່າງຮ້າຍກາດ, ແລະ ທຸກຄົນຕ່າງກໍສະທ້ານຢ້ານກົວເມື່ອພວກເຂົາເຂົ້າມາໃກ້. ສະເຫຼີຍທີ່ພວກເຂົາຈັບໄດ້ນັ້ນມີຈຳນວນຫຼວງຫຼາຍເໝືອນດັ່ງເມັດດິນຊາຍ. ຂໍ້ 10. ພວກເຂົາດູຖູກຍໍຫຍັນບັນດາກະສັດ ແລະ ຫົວເຍາະເຍີ້ຍໃສ່ບັນດາຂ້າລາຊະການຊັ້ນສູງ. ບໍ່ມີປ້ອມປ້ອງກັນບ່ອນໃດທີ່ຕ້ານທານຕໍ່ການບຸກລຸກຂອງພວກເຂົາໄດ້. ພວກເຂົາໃຊ້ຍຸດທະວິທີຍາດຍຶດເອົາປ້ອມ, ໂດຍກອງດິນຂຶ້ນໃຫ້ສູງເທົ່າກັບປ້ອມ ແລະ ເຂົ້າຍຶດເອົາ. ຂໍ້ 11. ແລະ ພວກເຂົາກໍກວາດເອົາສິ່ງຂອງເໝືອນດັ່ງລົມພັດກວາດເອົາໄປ. ຄົນພວກນີ້ນັບຖືອຳນາດຂອງຕົນເອງເປັນພະເຈົ້າຂອງພວກເຂົາ. ຮາບາກຸກຮ້ອງທຸກຂໍຄວາມເປັນທຳອີກ. ຂໍ້ທີ 12. ພະເຈົ້າຢາເວ, ພະເຈົ້າຂອງຂ້ານ້ອຍເອີຍ, ພະອົງເປັນພະເຈົ້າຂອງຂ້ານ້ອຍຕັ້ງແຕ່ໃດໆມາ. ພະອົງເປັນພະເຈົ້າຂອງຂ້ານ້ອຍ, ເປັນອົງບໍລິສຸດ ແລະ ອົງເປັນຢູ່ສືບໄປເປັນນິດ. ຂ້າແດ່ພະເຈົ້າຢາເວ, ພະເຈົ້າ ແລະ ພະຜູ້ປົກປ້ອງຄຸ້ມຄອງຂອງຂ້ານ້ອຍ. ພະອົງໄດ້ເລືອກເອົາພວກບາບິໂລນ ແລະ ໄດ້ເຮັດໃຫ້ພວກເຂົາແຂງແຮງ ເພື່ອວ່າພວກເຂົາຈະລົງໂທດພວກຂ້ານ້ອຍໄດ້. ຂໍ້ທີ 13. ແຕ່ພະອົງທົນເບິ່ງຄົນເລ່ຫຼ່ຽມຫຼອກລວງ ຄືຄົນຊົ່ວຊ້າເຫຼົ່ານີ້ໄດ້ຢ່າງໃດ? ຕາຂອງພະອົງແສນບໍລິສຸດຍິ່ງເກີນກວ່າທີ່ຈະເບິ່ງຄວາມຊົ່ວຊ້າໄດ້ ແລະ ພະອົງກໍບໍ່ອາດທົນຕໍ່ພາບຂອງປະຊາຊົນທີ່ເຮັດຜິດໄດ້. ດ້ວຍເຫດໃດພະອົງຈຶ່ງມິດງຽບຢູ່ ໃນເມື່ອພວກເຂົາທຳລາຍປະຊາຊົນຜູ້ທີ່ຊອບທຳກວ່າພວກເຂົາ? ຂໍ້ 14. ດ້ວຍເຫດໃດພະອົງຈຶ່ງເຮັດກັບຄົນທີ່ບໍ່ມີຜູ້ຊີ້ນຳ ດັ່ງເຮັດກັບປາ ແລະ ກັບຝູງແມງໄມ້? 15. ພວກບາບິໂລນຈັບເອົາປະຊາຊົນໂດຍໃຊ້ຂໍເກາະເອົາ, ດັ່ງພວກເຂົາຕຶກເບັດເອົາປາ. ພວກເຂົາຕ່າງກໍໃຊ້ມອງກວາດເອົາປະຊາຊົນດ້ວຍສຽງໂຫ່ຮ້ອງຍິນດີເພາະຈັບໄດ້. 16. ພວກເຂົາຂາບໄຫວ້ ແລະ ຖວາຍເຄື່ອງບູຊາໃຫ້ແມ່ນແຕ່ມອງຂອງພວກເຂົາ, ເພາະວ່າມອງນັ້ນເຮັດໃຫ້ພວກເຂົາໃຊ້ຊີວິດຢູ່ຢ່າງຟຸມເຟືອຍ ແລະ ມີອາຫານການກິນຢ່າງດີໆ. ຂໍ້ 17. ພວກເຂົາຈະໃຊ້ດາບທຳຮ້າຍຊົນຊາດຕ່າງໆສືບໄປຢ່າງບໍ່ມີຄວາມເມດຕາບໍ? ບົດທີ 2 ອົງພະຜູ້ເປັນເຈົ້າຕອບຄຳຮ້ອງທຸກຂອງຮາບາກຸກ. ຂໍ້ທີ 1 ຂ້ອຍຈະປີນຂຶ້ນໄປເທິງຫໍຄອຍຂອງຂ້ອຍ ແລະ ຊອມເບິ່ງວ່າພະອົງຈະບອກຫຍັງໃຫ້ແກ່ຂ້ອຍຮູ້ແດ່ ແລະ ແມ່ນຄຳຕອບຢ່າງໃດທີ່ພະອົງຈະໃຫ້ກ່ຽວກັບຄຳຮ້ອງທຸກຂອງຂ້ອຍ. ຂໍ້ທີ 2 ພະເຈົ້າຢາເວໄດ້ໃຫ້ຄຳຕອບນີ້ແກ່ຂ້ອຍ. ຈົ່ງຂຽນຢ່າງແຈ່ມແຈ້ງເລື່ອງທີ່ເຮົາບອກເຈົ້າທາງນິມິດນີ້ໃສ່ແຜ່ນປ້າຍ ເພື່ອໃຫ້ຄົນອ່ານອອກໄດ້ງ່າຍ. ຂໍ້ 3 ຈົ່ງຂຽນນິມິດນີ້ໄວ້ ດ້ວຍວ່າສິ່ງທີ່ເຮົາໄດ້ບອກນັ້ນຍັງບໍ່ເຖິງເວລາທີ່ຈະເກີດຂຶ້ນເປັນຄວາມຈິງເທື່ອ, ແຕ່ກຳນົດນັ້ນກໍຈະມາເຖິງໃນໄວໆນີ້ ແລະ ສິ່ງທີ່ເຮົາສຳແດງຕໍ່ເຈົ້ານັ້ນຈະກາຍເປັນຄວາມຈິງ. ເບິ່ງຄືວ່າມັນມາຮອດຊ້າແທ້, ແຕ່ຈົ່ງລໍຄອຍເບິ່ງ. ມັນຈະມາຮອດຕາມເວລາທີ່ເຮົາໄດ້ກຳນົດໄວ້ແທ້ ແລະ ມັນຈະບໍ່ຊັກຊ້າ. ຂໍ້ທີ 4 ຕໍ່ໄປນີ້ແມ່ນຖ້ອຍຄຳຂອງເຮົາ. ຄົນທີ່ເຮັດຊົ່ວຈະບໍ່ລອດຊີວິດຢູ່ໄດ້ເລີຍ, ແຕ່ຄົນຊອບທຳຈະມີຊີວິດຢູ່ ດ້ວຍວ່າພວກເຂົາສັດຊື່ຕໍ່ພະເຈົ້າ. ເຄາະກຳຈະມາເຖິງຄົນອະທຳ. ຂໍ້ທີ 5 ຄວາມຮັ່ງມີເປັນສິ່ງຫຼອກລວງ, ຄົນໂລພາກໍຈອງຫອງ ແລະ ຢູ່ບໍ່ເປັນສຸກ, ດັ່ງມັດຈຸລາດທີ່ບໍ່ຮູ້ຈັກອີ່ມ. ດັ່ງນັ້ນພວກເຂົາຈຶ່ງເຂົ້າຄອບຄອງຊົນຊາດທັງຫຼາຍເພື່ອພວກເຂົາເອງ. ຂໍ້ 6 ປະຊາຊົນທີ່ຖືກຄອບຄອງນັ້ນ, ພວກເຂົາຈະປ້ອຍດ່າ ແລະ ດູຖູກຢຽບຫຍາມພວກທີ່ຄອບຄອງພວກຕົນ ແລະ ສະແດງທ່າທີຍໍຢັນໃສ່ພວກເຂົາ, ໂດຍຈະເວົ້າວ່າ, ພວກສູໄດ້ເອົາຂອງຜູ້ອື່ນມາເປັນຂອງຕົນ, ແຕ່ເຄາະກຳຈະເປັນຂອງພວກສູ. ພວກສູຈະສ້າງຮັ່ງຄູນມີອີກດົນນານປານໃດ, ໂດຍບັງຄັບລູກໜີ້ໃຫ້ຊຳລະໜີ້ສິນໝົດ? ຂໍ້ 7 ແຕ່ກ່ອນພວກເຈົ້າຈະຮູ້ສຶກຕົວ, ພວກເຈົ້າຜູ້ຄອບຄອງຄົນອື່ນກໍຈະເປັນໜີ້ເສຍເອງ ແລະ ຖືກບັງຄັບໃຫ້ຈ່າຍດອກເບ້ຍຄືນ. ເຫຼົ່າສັດຕູຈະບຸກລຸກເຂົ້າມາ ແລະ ເຮັດໃຫ້ພວກເຈົ້າສະທ້ານຢ້ານກົວ. ພວກເຂົາຈະປຸ້ນຈີ້ພວກເຈົ້າ. ຂໍ້ 8 ພວກເຈົ້າໄດ້ປຸ້ນຈີ້ປະຊາຊົນຫຼາຍໆຊົນຊາດ, ແຕ່ບັດນີ້ຜູ້ທີ່ລອດຕາຍມາໄດ້ນັ້ນຈະປຸ້ນຈີ້ພວກເຈົ້າຄືນ, ຍ້ອນການນອງເລືອດທີ່ພວກເຈົ້າໄດ້ສ້າງໄວ້ ແລະ ຍ້ອນການໂຫດຮ້າຍທາລຸນທີ່ພວກເຈົ້າໄດ້ເຮັດຕໍ່ປະຊາຊົນໃນໂລກ ແລະ ຕາມຕົວເມືອງຕ່າງໆ. ຂໍ້ 9 ເຄາະກຳເປັນຂອງພວກເຈົ້າສະແລ້ວ, ຜູ້ທີ່ໄດ້ເຮັດໃຫ້ຄອບຄົວຂອງພວກຕົນຮັ່ງມີເປັນດີ ດ້ວຍສິ່ງທີ່ພວກເຈົ້າຍຶດມາໄດ້ດ້ວຍການຂ້າທາລຸນຄົນອື່ນ ແລະ ດ້ວຍການພະຍາຍາມເຮັດໃຫ້ຄອບຄົວຂອງຕົນເອງຢູ່ຢ່າງປອດໄພຈາກການທຳຮ້າຍ ແລະ ຈາກອັນຕະລາຍ. ຂໍ້ 10 ແຕ່ເລ່ກົນຂອງພວກເຈົ້ານັ້ນໄດ້ນຳຄວາມອັບອາຍຂາຍໜ້າມາສູ່ຄອບຄົວ. ການທີ່ພວກເຈົ້າໄດ້ທຳລາຍຊົນຊາດຕ່າງໆ ກໍເທົ່າກັບການນຳເອົາຄວາມຈິບຫາຍມາສູ່ພວກເຈົ້າເອງເທົ່ານັ້ນ. 11 ແມ້ແຕ່ກ້ອນຫີນຕາມກຳແພງກໍຈະຮ້ອງຕໍ່ສູ້ພວກເຈົ້າ ແລະ ໄມ້ກອນຂອງເຮືອນກໍຈະສົ່ງສຽງກ້ອງດັງສະໜັ່ນອອກມາ. 12 ເຄາະກຳເປັນຂອງພວກເຈົ້າສະແລ້ວ, ຜູ້ທີ່ໄດ້ວາງຮາກຖານຂອງເມືອງດ້ວຍອາຊະຍາກຳ ແລະ ສ້າງເມືອງຂຶ້ນມາດ້ວຍຄາດຕະກຳ. 13 ບັນດາຊົນຊາດທີ່ພວກເຈົ້າໄດ້ເຂົ້າຄອບຄອງນັ້ນ ເຮັດວຽກອິດອ່ອນໝົດກຳລັງໂດຍບໍ່ມີປະໂຫຍດ ແລະ ສິ່ງທັງໝົດທີ່ພວກເຂົາໄດ້ສ້າງຂຶ້ນມານັ້ນກໍຖືກໄຟເຜົາຜານກ້ຽງ. ອົງພະຜູ້ເປັນເຈົ້າ ອົງຊົງລິດອຳນາດຍິ່ງໃຫຍ່ໄດ້ກະທຳການນີ້. 14 ທະເລມີນ້ຳເຕັມຢູ່ສັນໃດ, ແຜ່ນດິນໂລກກໍຈະເຕັມດ້ວຍຄວາມຮອບຮູ້ແຫ່ງສະຫງ່າລາສີຂອງພະເຈົ້າຢາເວສັນນັ້ນ. ຂໍ້ 15 ເຄາະກຳເປັນຂອງພວກເຈົ້າສະແລ້ວ, ຜູ້ທີ່ໄດ້ດູຖູກ ແລະ ເຮັດໃຫ້ເພື່ອນບ້ານຂອງພວກເຈົ້າເສື່ອມເສຍ ຍ້ອນຄວາມໂກດຮ້າຍຂອງພວກເຈົ້າ. ພວກເຈົ້າເຮັດໃຫ້ພວກເຂົາຍ່າງໂຊເຊເໝືອນຄົນເມົາເຫຼົ້າ. 16 ພວກເຈົ້າຈະໄດ້ຮັບຄວາມອັບອາຍຂາຍໜ້າ ແທນທີ່ຈະໄດ້ຮັບກຽດຕິຍົດ. ພວກເຈົ້າເອງຈະດື່ມເຫຼົ້າ ແລະ ຈະຍ່າງໂຊເຊ. ພະເຈົ້າຢາເວເອງຈະມອບຈອກແຫ່ງການລົງໂທດນີ້ໃຫ້ພວກເຈົ້າດື່ມ ແລະ ກຽດຕິຍົດຂອງພວກເຈົ້າກໍຈະເສື່ອມເສຍໄປ. 17 ພວກເຈົ້າໄດ້ປ້ຳຕົ້ນໄມ້ໃນປ່າເລບານອນລົງສັນໃດ, ບັດນີ້ພວກເຈົ້າກໍຈະຖືກປ້ຳລົງສັນນັ້ນ. ພວກເຈົ້າໄດ້ຂ້າສັດໃນປ່າສັນໃດ, ບັດນີ້ສັດທັງຫຼາຍກໍຈະເຮັດໃຫ້ພວກເຈົ້າສະທ້ານຢ້ານກົວສັນນັ້ນ. ເຫດການນີ້ຈະເກີດຂຶ້ນຍ້ອນການນອງເລືອດທີ່ພວກເຈົ້າໄດ້ສ້າງໄວ້ ແລະ ຍ້ອນການໂຫດຮ້າຍທາລຸນທີ່ພວກເຈົ້າໄດ້ເຮັດຕໍ່ປະຊາຊົນໃນໂລກ ແລະ ຕາມຕົວເມືອງຕ່າງໆ. ຂໍ້ທີ 18 ຮູບເຄົາລົບໃຫ້ຜົນປະໂຫຍດຫຍັງແດ່? ມັນເປັນພຽງແຕ່ຮູບທີ່ມະນຸດໄດ້ສ້າງຂຶ້ນເທົ່ານັ້ນ ແລະ ມັນກໍບໍ່ບອກຫຍັງໃຫ້ພວກເຈົ້າຮູ້ໄດ້ ເວັ້ນແຕ່ຄຳຕົວະເທົ່ານັ້ນ. ມີດີຫຍັງແດ່ທີ່ຜູ້ສ້າງຮູບເຄົາລົບນັ້ນປົງໃຈໃນມັນ, ຄືຮູບພະທີ່ປາກບໍ່ໄດ້? 19 ເຄາະກຳເປັນຂອງພວກເຈົ້າສະແລ້ວ. ພວກເຈົ້າເວົ້າກັບຮູບໄມ້ວ່າ, ລຸກຂຶ້ນແມະ! ຫຼືເວົ້າຕໍ່ກ້ອນຫີນວ່າ, ຢືນຂຶ້ນແມະ! ຮູບເຄົາລົບສະແດງນິມິດຢ່າງໃດຢ່າງໜຶ່ງໃຫ້ພວກເຈົ້າຮູ້ໄດ້ບໍ? ມັນອາດຈະໂອບດ້ວຍເງິນ ແລະ ຄຳ, ແຕ່ມັນບໍ່ມີຊີວິດຈິດໃຈເລີຍ. ຂໍ້ 20 ແຕ່ພະເຈົ້າຢາເວສະຖິດຢູ່ໃນພະວິຫານອັນສັກສິດ. ຈົ່ງໃຫ້ມະນຸດທຸກໆຄົນຢູ່ທີ່ເທິງແຜ່ນດິນໂລກນີ້ມິດງຽບຢູ່ສ່ອງໜ້າພະອົງເຖີດ. ບົດທີ 3 ຄຳພາວະນາອະທິຖານຂອງຮາບາກຸກ. ຂໍ້ທີ 1. ຕໍ່ໄປນີ້ແມ່ນຄຳພາວະນາອະທິຖານຂອງຜູ້ທຳນວາຍຮາບາກຸກ. ຂໍ້ 2. ຂ້າແດ່ພະເຈົ້າຢາເວ, ຂ້ານ້ອຍໄດ້ຍິນເຖິງສິ່ງທີ່ຊົງໄດ້ກະທຳ, ຂ້ານ້ອຍຈຶ່ງເຕັມໄປດ້ວຍຄວາມຢຳເກງຍິ່ງ. ບັດນີ້ໂຜດຮື້ຟື້ນໃໝ່ໃນສະໄໝພວກຂ້ານ້ອຍແດ່ນາ ກິດຈະການອັນຍິ່ງໃຫຍ່ທີ່ພະເຈົ້າຢາເວໄດ້ກະທຳນັ້ນ. ເຖິງວ່າເມື່ອພະອົງລົງໂທດໂກດຮ້າຍກໍຕາມ, ໂຜດເມດຕາສົງສານພວກຂ້ານ້ອຍແດ່ເທາະ. ຂໍ້ 3. ພະເຈົ້າກຳລັງກັບມາຈາກເມືອງເຕມານອີກໃດ, ອົງບໍລິສຸດກຳລັງກັບມາຈາກພູເຂົາປາຣານພຸ້ນ. ສະຫງ່າລາສີຂອງພະອົງປົກຄຸມທົ່ວເຖິງຟ້າສະຫວັນ, ທີ່ແຜ່ນດິນໂລກກໍເຕັມດ້ວຍຄຳສັນລະເສີນຂອງພະອົງ. ຂໍ້ທີ 4. ພະອົງສະເດັດມາພ້ອມແສງສະຫວ່າງໄສວ, ອັນເປັນແສງທີ່ສຸກໃສຂອງຟ້າແມບເຫຼື້ອມ. ແສງສຸກໃສແມບມາບສ່ອງມາຈາກມືຂອງພະອົງ, ບ່ອນທີ່ລິດອຳນາດໄດ້ເຊື່ອງຊ້ອນໄວ້ທີ່ນັ້ນ. ຂໍ້ 5. ພະອົງໃຫ້ໂລຄະພະຍາດເກີດຂຶ້ນສ່ອງໜ້າພະອົງ, ສັ່ງຄວາມຕາຍໃຫ້ເກີດມີມາຕາມທີຫຼັງ. ຂໍ້ 6. ເມື່ອພະອົງຢຸດນິ່ງ, ໂລກກໍເກີດສະທ້ານຫວັ່ນໄຫວ. ພຽງພະອົງສົ່ງສາຍຕາ, ນານາຊາດກໍສັ່ນເຊັ່ນຢ້ານ. ພູທັງຫຼາຍທີ່ຕັ້ງໝັ້ນຄົງຢູ່ກໍແຕກສະຫຼາຍໄປ. ເນີນພູຕ່າງໆທີ່ຕັ້ງຢູ່ຕະຫຼອດໄປ ຕ່າງກໍຍຸບລົງທັງນັ້ນ, ຄືເນີນພູຕ່າງໆ ບ່ອນທີ່ພະອົງໄດ້ຍ່າງໄປມາແຕ່ຄາວສະໄໝດຶກດຳບັນ. ຂໍ້ 7. ຂ້ານ້ອຍເຫັນຊາວກູຊານພາກັນຢ້ານກົວ ແລະ ຊາວມິດິອານກໍພາກັນສັ່ນເຊັ່ນດ້ວຍ. ຂໍ້ 8. ຂ້າແດ່ພະເຈົ້າຢາເວ, ຄົງແມ່ນແມ່ນ້ຳຕ່າງໆນັ້ນບໍ ທີ່ໄດ້ເຮັດໃຫ້ພະອົງຕ້ອງລົງໂທດໂກດຮ້າຍ? ແມ່ນນ້ຳທະເລທີ່ໄດ້ເຮັດໃຫ້ພະອົງກຽວໂກດບໍ? ພະອົງຜ່ານໄປມາເທິງກ້ອນເມກທັງຫຼາຍນັ້ນ, ກ້ອນເມກໃນພາຍຸຮ້າຍຄືລົດມ້າຂອງພະອົງ, ຂະນະທີ່ນຳໄຊຊະນະມາສູ່ປະຊາຊົນຂອງພະເຈົ້າ. ຂໍ້ 9. ພະອົງຕຽມພ້ອມທີ່ຈະໃຊ້ໜ້າທະນູຂອງພະອົງ, ຕຽມພ້ອມທີ່ຈະຍິງລູກສອນທີ່ພະອົງມີຢູ່ນັ້ນ. ຟ້າແມບເຫຼື້ອມຂອງພະເຈົ້າໄດ້ປາກົດໃຫ້ເຫັນ, ແສງຟ້າຜ່າຂອງພະອົງໄດ້ແຍກແຜ່ນດິນໂລກ. ຂໍ້ 10. ເມື່ອໜ່ວຍພູໄດ້ເຫັນພະອົງກໍສະທ້ານຫວັ່ນໄຫວ, ນ້ຳຝົນກໍໄດ້ທັ່ງເທລົງມາຈາກທ້ອງຟ້າ, ນ້ຳທີ່ຢູ່ໃຕ້ພື້ນພິພົບໄດ້ຊັດຂຶ້ນຢ່າງສະໜັ່ນຫວັ່ນໄຫວ, ຟອງກໍຟົ້ງຂຶ້ນສູງຈົນເຕັມຂະໜາດ. 11. ຕໍ່ແສງແມບມາບຂອງລູກທະນູທີ່ຟົ້ງໄປຢ່າງໄວ, ຕໍ່ແສງເຫຼື້ອມໃສຂອງຫອກທີ່ຟົ້ງຜ່ານໄປນັ້ນ, ດວງຕາເວັນກໍຍັງໄດ້ຢູ່ກັບບ່ອນຂອງມັນ ແລະ ດວງເດືອນກໍຍັງບໍ່ໄດ້ເຄື່ອນຍ້າຍ. ຂໍ້ 12. ພະອົງໄດ້ຍ່າງຜ່ານໂລກໂກດຮ້າຍໃນຈິດໃຈ, ຢຽບຍ່ຳທຳລາຍບັນດາຊົນຊາດຢ່າງກຽວໂກດ. ຂໍ້ 13. ພະອົງໄດ້ກ້າວອອກຊ່ວຍຊູປະຊາຊົນຂອງພະອົງ, ຄືຊ່ວຍເອົາກະສັດຜູ້ທີ່ພະອົງໄດ້ເລືອກໄວ້. ພະອົງໄດ້ທຳລາຍເຮືອນຂອງຜູ້ນຳຄົນຊົ່ວໃຫ້ແຫຼກມຸ່ນໄປ ແລະ ທຳລາຍພວກທີ່ຕິດຕາມໃຫ້ດັບສູນຈົນກ້ຽງ. ຂໍ້ 14. ລູກທະນູພະອົງທະລຸຜູ້ບັນຊາການທັບຂອງພວກເຂົາ ເມື່ອມັນຖືກຍິງມາເໝືອນລົມພາຍຸກ້າ ແລະ ເຮັດໃຫ້ແຕກກະຈັດກະຈາຍໄປ, ດັ່ງນັກກົດຂີ່ກືນກິນຄົນຍາກຈົນຢ່າງປິດລັບ. ຂໍ້ 15. ພະອົງໄດ້ຢຽບຍ່ຳທະເລດ້ວຍຝູງມ້າຂອງພະອົງ ແລະ ນ້ຳໃນທະເລກໍຟົດເດືອດເປັນຟອງອັນໃຫຍ່. ຂໍ້ 16. ເມື່ອໄດ້ຍິນສິ່ງທັງໝົດນີ້ກໍຕົວສັ່ນເສຍຂວັນ, ຮີມສົບຂ້ານ້ອຍກໍສັ່ນເຊັນເຕັມແຕ່ຄວາມຢ້ານ. ຕົນຕົວຂ້ານ້ອຍນັ້ນກໍອ່ອນເພຍເປ້ຍລ່ອຍ ແລະ ຕີນກໍຄ່ອຍມຶນຂຶ້ນຈົນຄ່ອນແຄນໄປໝົດ. ຂ້ານ້ອຍຈະລໍຖ້າວັນເວລາມາເຖິງດ້ວຍໃຈຈົດຈ່ອ, ເມື່ອພະອົງຈະລົງໂທດຄົນທີ່ໂຈມຕີພວກເຮົາ. 17. ເຖິງແມ່ນວ່າຕົ້ນໝາກເດື່ອນັ້ນບໍ່ມີໝາກກໍດີ, ຕົ້ນອະງຸ່ນບໍ່ເກີດຜົນຕາມເຄືອກໍຕາມ, ເຖິງແມ່ນວ່າຕົ້ນໝາກກອກເທດບໍ່ເກີດຜົນກໍດີ, ທົ່ງໄຮ່ທົ່ງນາບໍ່ຜະລິດຜົນຫຍັງກໍຕາມ, ເຖິງແມ່ນວ່າຝູງແກະນັ້ນລົ້ມຕາຍໄປຈົນໝົດກໍດີ, ຄອກງົວທັງຫຼາຍເປົ່າແປນກໍຕາມ. ຂໍ້ທີ 18. ແຕ່ຂ້ານ້ອຍກໍຍັງສືບຕໍ່ຊຸມຊື່ນຍິນດີໃນພະເຈົ້າຢາເວ. ຂ້ານ້ອຍຈະຕື່ນເຕັ້ນຍິນດີໃນພະເຈົ້າ, ພະຜູ້ຊ່ວຍໃຫ້ພົ້ນຂອງຂ້ານ້ອຍ. ຂໍ້ 19. ອົງພະຜູ້ເປັນເຈົ້າ, ພະເຈົ້າຢາເວ ຊົງເປັນກຳລັງຂອງຂ້ານ້ອຍ. ພະອົງເຮັດໃຫ້ຂ້ານ້ອຍແລ່ນທຸ່ນທ່ຽງເໝືອນດັ່ງກວາງ ແລະ ຮັກສາຂ້ານ້ອຍໃຫ້ປອດໄພຢູ່ເທິງພູທັງຫຼາຍນັ້ນ.